ຍັງເບິ່ງເຮືອນອັນບ່າວໂອ້ເພິ່ນກ່ອນ ເຮືອນບ່າວໂອ້ເພິ່ນຢູ່ນະ. ໄມ້ຫຍັງຄືແດງຄັກແທ້ວະ? ຮະ? ຍັງບໍ່ໄດ້ທາເດ້ເພິ່ນນະ ໄມ້ສົດໆເລີຍເດ້. ປ້າ ບໍ່ໄດ້ທາເດ້ນະ. ໄມ້ຫຍັງວະ? ຈັກ ໄມ້ແດງມັ້ງເນາະ. ອໍ ສາງໃຫຍ່ວະນີ້ນະ. ເອົາເລີຍ ສີ່ຄົນ ໜຶ່ງ ສອງ ສາມ ແບກເລີຍ ໄປໄປ ແບກເລີຍ ຂ້ອຍຜູ້ດຽວແລ້ວເນາະ. ມາ ມາຕໍ່ກັນອີກພີ່ນ້ອງ EP 2 ເນາະ. ຕອນນີ້ນ້ອງຫຼ້າກະຢຸດລໍພັກປູນພີ່ນ້ອງເອີຍ. ທາງອາແປະກຳລັງຊິປະສົມປູນ. ຍັງລໍກໍມາ ເອົາໝົດຕົວນີ້ກ່ອນ. ຈັກລໍ້ອາແປະ ຊາຍນະ? ບໍ່ໃຊ່ຢູ່ລະ ອັນສີ່ລໍ້ໄປແລ້ວອັນນັ້ນນະ. ຕູມຈະໄປໄໝ? ບໍ່ໃຫ້ຂໍນັ່ງນີ້ເນາະ. ເອີ ກັນເນາະ ເຮົາ ປະສົມເລ່ນລໍ້ ບໍ່ຕ້ອງຫີ້ວນະ. ຕັກໃສ່ລໍ້ເລີຍ ໄປດຳໃໝ່ລໍ້ ດຳພຸ້ນເນາະ ກວດເອົາເອງເລີຍ. ເອີ ໂອເຄນະ. ພະແນກນ້ອງຕຸຍທອງຢູ່ນອກພີ່ນ້ອງເອີຍ. ທາງນີ້ນ້ອງຕຸຍທອງກັບທາງພໍ່ ຂ້າງໃນແຫຼະນ້ອງຫຼ້າກັບບ່າວຊົງຫາແປະ. ໂອ້ ຍົກສູງກວ່າຕຸຍທອງ. ອໍ ໜຶ່ງ ສອງ ສາມ ປະມານ 30 ເຊັນກ່ອນ. ສອງສອບທີດຽວເລີຍບໍ່? ແມ່ນ. ເອົາແບບນີ້ແລ້ວຈັ່ງທັນເນາະ. ຈັ່ງບໍ່ທັນໃດ ເຮົາເຂົ້າໄປຕິດຊ່ອຍແລ້ວເຮົາຊ້ຳ. ກັບສອງຄົນແລ້ວ. ແລ້ວນີ້ແຫຼະ. ເຈົ້າເອົາເບິດບໍ່ຈັກກິໂລນີ້ ເຮັດເອົາຄັກໆນີ້. ເບິ່ງໃນມາມ່າເຮົາອີກພຸ້ນລະ. ໂອ້ ມີເລີຍຄັນໃດແຫຼະ. ທີແລກວ່າຊິມາແຕ່ຖ່າຍຄລິບບໍ່ແລ້ວ ໂອ້ຍ ມາເຮັດງານນາແປະເລີຍແຫຼະ. ນີ້ ເອີ ນ້ຳໃຈເຮັດນຳກັນ. ໂອ້ ເອົາ ຂໍຕິບໜ່ອຍເດີ. ເຂົ້າກັນແລ້ວ ແຄ່ນຳເຮັດເນາະ. ທັງຖ່າຍຄລິບທັງເຮັດວຽກໃຫ້ເຮົາກໍໄດ້. ຮັບເດ້ສອງຄົນ ອາເປະ. ຮະ? ສອງຄົນລາວ ພະນັກງານນະ. ອີພໍ່ ສອງຄົນນັ້ນນະ ສອງຄົນ. ເອີ ມາປັ້ນໃຫ້ຂ້ອຍແດ່ເດີ ຂ້ອຍກໍຢືນເບິ່ງ. ບໍ່ ຜູ້ຢືນເບິ່ງກໍໄດ້ບໍ່? ໄດ້. ໂອ້ ໂຍ ເດ້ ໄລ່ເບິດທຸກຄົນບໍ່ເຫຼືອຫຍັງແທ້. ນີ້ວ່າ ຂ້າກໍແນມເບິ່ງແລ້ວວ່າ ຜູ້ນັ້ນກໍຂ້າກໍແນມເບິ່ງຄ້ຳແອວຢູ່ຕິ. ຂ້ອຍເດ້ຊະ ເອົາອີກແລ້ວ. ໃຊ້ສຽມຊວນນະແປະ. ຈ້ຳອີກກ່ອນບາດນີ້. ຈ້ຳໄດ້ກໍກິນໄດ້. ຈ້ຳເອົາ ຈ້ຳເອົາ. ເອົາ ຕອນນີ້ນ້ອງເຈ້ທອງເພິ່ນກຳລັງນີ້ແຫຼະ ຈຸດບ່ອນຕັ້ງເສົາ ພີ່ນ້ອງເອີຍ. ຄືວ່າມື້ນີ້ເພິ່ນວ່າຊິເລັ່ງໃຫ້ມັນແລ້ວ ຊິຕໍ່ງານ ກໍບໍ່ຮູ້ວ່າຊິແລ້ວຫຼືບໍ່ ກໍເບິ່ງໄປ. ຄັກແລ້ວໄປ ປາດເຄິ່ງໂລດໄປ ຖອກງ່າຍ ປາດເຄິ່ງໂລດ ບໍ່ໄດ້ຍາກ ມັນຈັ່ງບໍ່ໜັກ. ແລ້ວກໍບໍ່ຈ່າຍກໍໄດ້ຄືກັນເນາະ. ຕັດເຄິ່ງໂລດນະ ຈວດ. ລາວຍັງບໍ່ໄດ້ ເອີ ຂ້ອຍເຫັນບັກສອງຊາວນະ ກິນ. ຮະ? ບໍ່ ນ້ອງຈ້ອຍບໍ່ໄດ້ມາ. ເຫັນຢູ່ ຂ້ອຍກໍທີຫຼັງວ່າເຫັນນະ. ເພິ່ນພິສູດແລ້ວ. ນ້ຳທ່ຽງບໍ່? ນ້ຳທ່ຽງ. ໂອ້ຍ ເອົາແຕ່ນ້ຳທ່ຽງຄູ່ມື້. ມາໄກ. ເມືອງຄົງບໍ່? ບໍ່ແມ່ນນ້ຳທ່ຽງຕິໄປ. ມາເອັນມາຈັກຖິ້ມກະສອບໃສ່ອີກ. ໃສ່ເລີຍເນາະ. ໂອ້ ເຈົ້າ ໄປກ່ອນ. ເຫັນໝາເຫົ່າແລ້ວບາດ. ຫຍັງ ເອົາຫຍັງຢູ່ນີ້? ຄັນຂ້ອຍຊ່ອຍນີ້ປ້າຍຂ້ອຍເອົາໄດ້ຈັກໜ່ອຍ ຕະເບິ່ງ ເສື້ອຂ້ອຍຕະເກົ່າ ຈັກໜ່ອຍກໍເຂົ້າປ່າກ່ອນເດີແຫຼະ. ຊິຊວນອັນດຽວເລີຍບໍ່? ບໍ່ແປະ ອັນດຽວໄດ໋. ເອີ ຈິບຈົກ ອັນນີ້ກໍຢືມເພິ່ນໄດ໋ນີ້. ມັນສ້າງລະມາຍາກເນາະ ທາງຄວາມຍາກ. ຄາເລກ ປົກກະຕິລົດແຕ່ງວັນສຸກເບົາເດ້ ບໍ່ໄດ້ໜັກ. ໄລ່ໜັກມັນອອກເບິດແຫຼະ. ຈັບບໍ່ໄດ້ນີ້ນະ ຊຸກຂຶ້ນວິດ ຊຸກຂຶ້ນ. ໂອ້ຍ ຢ້ານດາບມັນຫັກນະ ນີ້ນະ ຢ້ານດາບມັນຫັກ ເຈົ້າເວົ້າ ເຂົາເຈົ້າອັນນັ້ນ ມື້ນັ້ນເຂົາເຈົ້າເອົາລົດນີ້ແກ່ລົດໄຖ ເນາະ ມັນຄາຕົ້ນເດ້. ເກັ່ງນີ້ເນາະ ເກັ່ງນີ້ແຫຼະລົດໄຖ. ກິ້ງເອົາເລີຍ ບໍ່ມາຍັກອັນນີ້ ຫຼັງລ້ານ. ຮະ? ຫຼັງລ້ານ ຫຼັງລ້ານບໍ່ນີ້ນະ? ອໍ ຫຼັງລ້ານເພິ່ນ ຫຼັງລ້ານເພິ່ນ. ຫຼັງລ້ານ ໂອ້ ຫຼັງລ້ານໃໝ່. ເອົາແບບຫຼູແຮງໄປນີ້ເນາະ. ກິນໄໝ ໄດ້ບໍ່? ໄປຍິງຈະເລາະເລີຍບາດ. ໄປພວກເສື້ອແດງ. ໂອ້ ຢູ່ໃສ່ລໍ້ຊ້າແປ້ ຢູ່ໃສ່ຄູ່ເອົາຄືເກົ່າຫະ ຢູ່ໃສ່ລໍ້ຈະຢູ່ບໍ່ໄດ້ ຂ້ອຍເຊັດຫາງໄຕກັນນີ້. ກ່ອນລົງແມ່ນ້ອງບອຍ. ນ້ຳໄດ້ຊະ ເພິ່ນເອົານ້ຳມາໃສ່ ໃສ່ສູບບໍ່? ໂຕ ບໍ່ຫຼາຍປານໃດດອກ 10 ກິໂລ. ຄັນເທພື້ນນີ້ຊິຊ່ວຍຢູ່ ແບບວ່າໃຫ້ຊ່າງມີກຳລັງແຂນແດ່ນະ. ຊ່າງແປະແລ້ວເນາະ ແຕ່ພໍລາວແຕກ ເຫື່ອແຕກ ເຫື່ອແຕກນຳບໍ່ໄດ້ກໍໄດ້ ເຈົ້າກໍໄດ້ປະສົມປູນ ເຈົ້າກໍໄດ້ຕັກນ້ຳ ລາວວ່າເຫື່ອແຕກ ເຫື່ອແຕກຢູ່. ໃຊ່ແມ່ນລາວໄປສູບນ້ຳບໍ່ນີ້ກໍໄດ້? ຮະ? ໃຫ້ໄປສູບຊ່ອຍເພິ່ນກ່ອນ. ມັນສູບແລ້ວລະບໍ່? ຝາກແປະເພິ່ນ ສູບນ້ຳຊ່ອຍແປະກ່ອນ. ມັນສູບແລ້ວລະບໍ່ຈັກ ຖ້າລອບໜ້າ ສູບແລ້ວເລີຍກໍໄດ້. ໝົດແລ້ວແຫຼະ. ໂອ້ຍ ກຳລັງຊິມາສູບຊ່ອຍຊິເນາະ. ສູບໄດ້ໄດ້ ໄປຊະ ຍັງອີກລອບໜຶ່ງເນາະ ສຸດທ້າຍ. ມາຊະ ນັ່ງຖ້າຢູ່ຊະ. ມາອີກລອບນີ້ພີ່ນ້ອງເນາະ. ຮູ້ສຶກວ່າເຮືອນນີ້ມີແຕ່ເຄື່ອງປູກຂຶ້ນເນາະ. ທາງໝາກກ້ວຍທາງຫຍັງ ຮູ້ສຶກວ່າໃຫຍ່ຂຶ້ນມາ. ຖືວ່າດົນເຕີບເນາະ ບໍ່ໄດ້ມາກະ ມາແຕ່ກີ້ຍັງເປັນແປນຢູ່ພີ່ນ້ອງ. ມາບັດນີ້ຮົກຂຶ້ນ ມີແຕ່ເຄື່ອງປູກເປັນກົກກ້ວຍ ຕອກຖົ່ວເນາະ. ດຽວນັ່ງລໍແປະເພິ່ນກ່ອນພີ່ນ້ອງ ສູບນ້ຳຖ້າເພິ່ນ ເອີຍ ສູບນ້ຳຊ່ອຍເພິ່ນ. ໃສ່ ໂອ້ຍ ພີ່ນ້ອງເອີຍເນາະ ວ່າຊິຖ້າແປະ ປານນີ້ຍັງໄປມາຢູ່. ຖ້າປະສົມປູນບໍ່ທາງນັ້ນ ຄືຊິແມ່ນ. ເປົາປາມັນເລີ່ມໃຫຍ່ລະ. ມາແລ້ວບາດ ໃຫຍ່ບໍ່? ຍັງຫົກຄູ່. ອໍ ໂຕ ຈັກຄູ່ແປະໃສ່? ແປດ ແປດຄູ່ ສອງສອບ. ຍົກກ່ອນ ລອງເບິ່ງ. ຍົກຊະ. ຕົວນີ້ນະ ຄູ່ນີ້ໃສ່ໄດ້ຫວາ? ໄດ້ເບິ່ງ ອາຈານ. ນ້ຳອອກຄັກຢູ່ນະ. ແລ້ວກໍ ມັນເພິ່ນຫົວກັນຢູ່ເນາະ. ນັ້ນແຫຼະກັນ ເຈົ້າຄັກກໍຂ້ອຍມາຕົບ ຕົບຂີ້ໝາ. ໂອ້ ຄືເນາະ ເບິ່ງເທພື້ນມື້ນັ້ນເດ້. ອໍ ຕົບ ອືດອີ່ຫຼີຈັກແຫຼະ. ອືດ ອືດກວ່າເຮົາກອກເຮົາອີກ. ຫັກນ້ຳ ສະແດງວ່າໃສ່ອັນ ອອກຢູ່ ຫັກພື້ນ. ເຂົາໃສ່ຟອຍໃຫຍ່. ເຂົາໃສ່ຟອຍອັນນີ້ ເຂົາຕັດອັນຟອຍໃຫຍ່ພຸ້ນ. ໂຕ ພີ່ນ້ອງ ຄືຊິໄດ້ແປດຄູ່ຄືແປະວ່ານີ້. ພໍແຮງເອົາໄປເອີຍ ພໍແຮງວ່າເນາະ. ໂຕ ຫາຍໃຈຫອບເຕີບໜຶ່ງ. ໄປ ດຽວລະຫິວນ້ຳໄປກ່ອນພີ່ນ້ອງ. ຊິສູບຊ່ອຍແປະຊ່ຳນີ້ແຫຼະ. ກິນເວີຍ ເບິ່ງ ເອົາໄປໂລດເຈົ້າ. ຮູ້ສຶກວ່າຫອບໄປເອີຍ ຮູ້ສຶກວ່າເຫື່ອແຕກອະໄປເອີຍ ສູບແປັບດຽວນີ້. 4 ໂມງຈັກໄປຫາປັ່ນກັນນາ. ເອົາ ເອົາຖອກໃສ່ໂລດ. ນີ້ໄປຫາດຳນາບໍ່ຜູ້ນີ້ນະ? ໄປແນວໃດຂ້ອຍເຫັນຢູ່. ຫື? ໄປດຳນາບໍ່ຜູ້ນີ້? ເທເລີຍ ໄວ້ນີ້ ນີ້ ນີ້ນະ. ລອງສອງມືເນາະ. ສົມມຸດວ່າເພິ່ນໃຫ້ກໍ່ສັກສີ່ຫ້າກ້ອນນີ້ ຊິເວົ້າລາຄາເທົ່າໃດ ລຸງຖາມເລີຍເດ້ນີ້. ນີ້ມານີ້ເດີ ນີ້ ບໍ່ໃຫ້ເພິ່ນ ເພິ່ນພາ. ເພິ່ນວ່າບໍ່ໄດ້ໂບກ ເປັນກ້ອນຕັນຂຶ້ນໄວ້ ເອີ ຕ້ອງຕັນໄວ້ ນ້ຳ ຂອງນ້ຳນີ້ ແມ່ນກໍ ວ່າເວລາຝົນຕົກນ້ຳມັນໄຫຼມາພີ້ເນາະ. ວາງນີ້ແຫຼະ ວາງສາມກ້ອນ ສີ່ກ້ອນ ສອງກ້ອນ ສາມກ້ອນນີ້ແຫຼະ. ວ່າສົ່ງໄປຕົວນີ້ເດີ ສົ່ງໄປຕົວນີ້ ເກັບເອົາບໍ່ ເກັບເອົາແຫຼະ. ສົ່ງຈົນເຫ່ຍແປະ. ກິນພີ້ ເພິ່ນເຮັດໜ້າຍັງກໍ່ແລ້ວບໍ່ງາມ ເພິ່ນໃຫ້ສາບກະສາບຫັ້ນແຫຼະ. ໂອ້ ມັນນອນໃກ້ຕາຍແນ່ບໍ່ຢູ່ ສຽງມັນບຶ້ງເປັນວຽກ ຕື່ນໄວ້. ດຽວຊິເປັນຫຍັງເນາະ. ໃຫ້ແຕ່ນອນເມື່ອກີ້ນີ້ ໄປນອນບໍ່ອີ່ມເດີ ນອນບໍ່ອີ່ມ ແມ່ກະເຜົາ. ໂອ້ ພາເພິ່ນມາຄັບ ຈູຫຼືເປົ່າ ຢູ່ທາງກະລາງເຮືອນເທືອງພຸ້ນນະບໍ່ຢູ່. ເອີ ປູອີ່ມໃສ່ ຂອງເຮົາເວີຍ ເຮົາເວົ້າຢູ່ມັນຂົມ ແຕ່ ປູມັນໃຫ້ນະ ຢາກເຖິງໄດ້ຈັກໜ້ອຍ. ມາ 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 ແປັບໜຶ່ງ. ອັນນີ້ ນີ້ ນີ້ ສອງຫອບກ່ອນເນາະແປະ. ຜືດອີ່ຫຼີກໍ ມາຕົກ ສູບແປັບດຽວຫາຍໃຈຫອບ ກໍຜືດໄປວ່າ ມືເຕະພື້ນນີ້ກໍບໍ່ແຮງບໍ່ ສູບບໍ່ແປະເຕະພື້ນນີ້ກະ ສູບແລ້ວເນາະ. ໂອ້ຍ ສູບແລ້ວ ເອີ ນັ່ງກໍໄດ້ເທເດີ ເທບໍ່ຕ້ອງ ນະ ຖືເຂົ້າໄວ້ແທ້ນີ້ ເຂົ້າເຊົ້າໄດ໋. ໂອ້ ຍັງບໍ່ທັນກິນເຂົ້າເຊົ້າ ດີແລ້ວ ມັນຈັ່ງບໍ່ເປືອງເຂົ້າຫຼາຍຄາບເນາະ ເນາະ ແມ່ນເດີ. ດີໆ ຊະ ຄັນຈາກໄປກິນ ໄດ້ກິນຊອຍຈຸຄາບດຽວນະ ກຸ້ມສາມມື້. ໄປຊື້ມາກິນກ່ອນ ປິດຈານແລ້ວໄປ ສັ່ງເຂົ້າຕ້ອງໄປຫາກິນ. ເຮັດຫຍັງ? ກິນນ້ຳ ເອົາກ້ອງມາເດີ ເປັບຊີ ບໍ່ກິນ ນ້ຳເປົ່າ. ຄັນຢາກນອນມື້ນີ້ໄປນອນຢູ່ພຸ້ນເດີ. ດຽວ ໂອ້ຍ ຢ່າໄປທ່ຽວຍາກ ມາທຳເມັດເລີຍ. ອັນນີ້ກະຢຸດສ່ຳນີ້ພີ່ນ້ອງນີ້ ດຽວຖ້າແປະມາປູນກ່ອນ. ໄປ ດຽວໄປເບິ່ງເຮືອນງາມກ່ອນພີ່ນ້ອງເອີຍ. ໄປ ໂຊນນ້ອງລັນເພິ່ນຍ່າງເຫາະຕາກແດດກ່ອນ. ປາ ໂອ້ ຫຼັງໃຫຍ່ແທ້ນີ້ ເຮືອນນັ້ນປ້າແກ້ວເພິ່ນ ແລ້ວແລ້ວ ຂຶ້ນແລ້ວແລ້ວໃດ໋ ອັນນີ້ ເອີ ຄັກ ຮະ ຍັງເບິ່ງເຮືອນນັ້ນ ບ່າວໂອ້ເພິ່ນກ່ອນ. ເຮືອນບ່າວໂອ້ເພິ່ນຢູ່ນັ້ນ ໄມ້ຫຍັງຄືແດງຄັກແທ້ວະ ຮະ ຍັງບໍ່ໄດ້ທາເດ້ເພິ່ນນະ ໄມ້ສົດໆເລີຍເດ້ ປາ ບໍ່ໄດ້ທາເດ້ນະ. ໄມ້ຫຍັງວະ? ຈັກ ໄມ້ແດງມັ້ງ ໄມ້ແດງຄືເປັນອັນນີ້ກັດເນາະ ບໍ່ແມ່ນຕິ ໄມ້ຫຍັງວະ ຈັກໄມ້ຫຍັງພີ່ນ້ອງເນາະ ຄອມເມັນມາບອກນ້ອງຫຼ້າແດ່ ເອີ ແດງເບິດຫຼັງເດ້ໄມ້ນີ້ ບໍ່ໄດ້ທາສີກໍໄດ້ ຄືງາມແທ້ວະ ນີ້ ງາມແຫຼະ ງາມບໍ່? ຊົງນີ້ຊິແມ່ນກໍ່ຕາລ່າງຫຼືບໍ່ ຫຼືວ່າບໍ່ໄດ້ກໍ່? ມັນເທິງເນາະ. ຫຼັງໃຫຍ່ເລີຍພີ່ນ້ອງເນາະ. ອໍ ສາກໃຫຍ່ວະນີ້ນະ. ອີງຕາມ ອໍ ອີງຕາມຜູ້ມັກເນາະ. ຄັນເພິ່ນໄດ້ຊະ ບໍ່ກໍ່ຕາລ່າງ. ກໍ່ ແຕ່ໝາຍຄວາມວ່າເຂົາຈະບໍ່ກໍ່ບ່ອນ ຄໍກໍ່ຂຶ້ນນີ້ນະ. ແຕ່ວ່າກໍ່ເອົາອີກ ມັນຈະງາມ ແບບນີ້ງາມແຫຼະ ງາມແຫຼະ. ດຽວເຂົາຊິວ່າອີກ. ໃຜຊິເວົ້າ ເຂົາບໍ່ເວົ້າດອກ. ອີງຕາມຄົນລະອັນນັ້ນເນາະ ຜູ້ມັກ. ມາມື້ນີ້ເຂົາບໍ່ໄດ້ເຮັດຊ້ຳ ຊ່າງບໍ່ຢູ່ພຸ້ນ ຊ່າງຄາວຽກ. ອຸດສ່າວ່າຊິມາເບິ່ງຊ່າງມາເຮັດວຽກຢູ່ເດ້ພີ່ນ້ອງ ແລ້ວກະເຮັດວຽກຊ່ອຍທາງພໍ່ນຳເນາະ. ຖ່າຍຄລິບໄປນຳພີ່ນ້ອງ ເຮັດວຽກໄປນຳ. ທາງນ້ອງລັນເພິ່ນກະມານຳມື້ນີ້ ບໍ່ໄດ້ຢູ່ເຝົ້າຕະກ້າເຝົ້າງົວເລີຍ. ເຫັນທາງແມ່ເພິ່ນເວົ້າຢູ່ ຢູ່ ໄປຢູ່ມື້ວານນີ້ພີ່ນ້ອງ ເຂົ້າກໍບໍ່ກິນ. ກິນ ແຕ່ເຂົາກໍກິນ ຫືມ ປົກກະຕິຄືເຂົາກິນແຫຼະ ແຕ່ຄ້າຍແມ່ ຕິ ຄ້າຍແມ່ວ່າ ເຂົາເວົ້າເພິ່ນບໍ່ໄດ້ກິນເຂົ້າ ເຂົາໄປເລົ່າສູ່ເຂົາຟັງ. ບໍ່ໄດ້ກິນໄດ້ຈັ່ງໃດ ເຂົາກໍກິນພ້ອມກັນກັບຄ້າຍແມ່ແຫຼະ. ເຮັດກິນໜ້ອຍດຽວແລ້ວເຂົາເວົ້າ ເຂົາຢາກໃຫ້ເພິ່ນກິນ ປົກກະຕິຄືເພິ່ນເຫັນຫັ້ນແຫຼະ. ເຂົານະເຫັນ ແຕ່ເຂົາອີ່ແມ່ນະບໍ່ຮູ້. ຄ້າຍແມ່ບໍ່ຮູ້ ແຕ່ເຂົາກິນປົກກະຕິ. ເພິ່ນນະຊິກິນເຂົ້າໜ້ອຍພີ່ນ້ອງ. ໄປຫຍັງ? ຄ້າຍແມ່ຖາມອ້າຍວ່າ ແຕ່ວ່າອ້າຍແຕ່ກິນ ກິນຫຼາຍບໍ່ໄດ້ເນາະ ກິນຫຼາຍບໍ່ໄດ້ ມັນຈັ່ງບໍ່ເປືອງພີ່ນ້ອງເນາະ. ເມຍນ້ອງຫຼາກິນເຂົ້າໜ້ອຍໆ. ງາມຢູ່ພີ່ນ້ອງເອີຍເນາະ ຊົງນີ້ກໍໄດ້ ເປັນຊົງໂມເດີນສອງຊັ້ນເນາະ ເຮືອນກໍໂອເຄຢູ່ໄດ໋ລະ. ເສັດ ແປງໄດ້ປະ. ຫືມ ເຂົ້າຕົ້ມຕົວນີ້ຄືຊິແຊບເນາະ. ແມ່ມາກ້ວຍເພິ່ນ. ເອົາມາຕັ້ງເລີຍບໍ່ພໍ່ ຫຼືວ່າຈັ່ງໃດ? ຕັ້ງໄດ້ເລີຍເນາະ ຕັ້ງເທເລີຍເນາະ. ໄດ້ແລ້ວບໍ່ສ່ຳນີ້? ໄດ້ແລ້ວບໍ່? ຮະ? ບໍ່ລັກດອກ. ຫາມເສົາ ຄຳໄດ້ແລ້ວກໍຫາມເສົາແລ້ວເດ້. ເອົາຊອດກ່ອນໄດ້ ເອົາໃຫ້ທັນໄດ້ ຫາມເສົາເລີຍ. ຮະ? ເອົາໄວ້ 10,000 10,000 10,000 ຈັດ ເຈົ້າຜູ້ຊົມ ຂ້ອຍຊິຕີລັງກາໃສ່ ບໍ່ໄດ້ຍາກ ຄັນຂ້ອຍໄດ້ຕີເສົາ ແງວເຈົ້າ. ເອົາລະ ໄປ ເອົາໄປ ເອົາລັກ ລັກລົດ ເອົາກ່ອນແປະ ຍໍເສົາກ່ອນ ຍໍເສົາກ່ອນ ໄດ້ບໍ່? ໂອ້ຍ ເສົາບໍ່ໄດ້ໃຫຍ່ປານໃດຊະເພິ່ນ. ຈັບກ້ອງໃຫ້ເຂົາເດີ ມາໄດ້ ເອົາຊອດນີ້ ຈັບກ້ອງໃຫ້ເດີ ຈັບກ້ອງ ກົດລະ ບໍ່ ເຮົາມີຕາກ້ອງຢູ່ນະ ບໍ່ມີເລີຍ ເຮົາມີຕາກ້ອງຕ່າງຫາກ. ຕອນນີ້ຄືເພິ່ນກຳລັງ ໂອ້ຍ ຫາມລົດ ເຮົາຈັບຂາກ້ອງກໍໄດ້ ມາຫາມເສົາພີ້ ຈັບຂາກ້ອງ ມັນບໍ່ເບົາ ແບກຜູ້ດຽວເຫັນບໍ່? ເອົາໄປທາງນັ້ນກ່ອນ ໂອ້ຍ ເອົາລະ ເຮົາກໍເອົາຕົວນີ້ແຫຼະ ຈັດໄປ ໄປ ເອົາຕົວນີ້ມາ ເອົາເລີຍ ໄປ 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 ຢູ່ຄົນລະຂ້າງມາ ໄປນີ້ນະ ມາແຫຼະ ເອົາເລີຍ ສີ່ຄົນ ໜຶ່ງ ສອງ ສາມ ແບກເລີຍ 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 ຂ້ອຍຜູ້ດຽວແລ້ວເນາະ ນີ້ ເອົາລົງ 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 ເຮັດຫຍັງ ບໍ່ ບໍ່ ເຈົ້າຈະປະໄດ້ລະ ມັນກໍໜັກໃນຜູ້ດຽວແທ້ເນາະ ໂຍລົງແຫຼະ ໂຍລົງ ເອີ ໂຍ ຂ້ອຍຊຸມຜູ້ດຽວເນາະ ຕາຍ. ຄືກໍ ເຮັດ ເຮັດໂລດ ເຮົາແບກຢູ່. ມັນໃສ່ມາສູງກວ່າໝູ່ ມັນເຮັດຫຼາຍ ຊິໃຫ້ຕິເຈົ້າ. ໄປ ໄປຫົວໄປ ຈັບເລີຍ. ໂອ້ຍ ໃຫ້ລາວແບກກາຍແລ້ວ ເຮັດເສັ້ນມາຊົງແລ້ວ. ວິດເບິດລາວວ່າ ວິດເບິດແຕ່ລະຄົນ. ແບກກາງຍັງວ່າງຢູ່ ໃສ່ກ້ວຍອີກ. ເຈົ້າຢ່າຈິງໆ ຈະມອງຂ້ອຍ ເອົາໄປນະ ສັ່ງໄປ ໄປ ໄປ. ແໝ ຜູ້ບໍ່ເຖົ້າກໍຫົວຄວັນລູກເຂີຍຢູ່ນະ. ວ່າແບກກາງເນາະ. ບອກໃຫ້ແດ່ເນາະ. ເຈົ້າມາແບກຜູ້ດຽວເຈົ້າ. ຈ້ອງລົງມາຕິ. ດີໝໍນີ້ບໍ່ຈ້ອງ. ແບກບໍ່ຖືກເນາະ ມັນແບກໜ້າກັນນີ້. ໂອ້ ຄາແປະ ຄາແປະ ເຮົາຈ້ອງຢູ່. ຜູ້ຊ່ວຍຊູຂຶ້ນ ຈັບມືຍົກນຳ. ແລ້ວເຮົາກໍເຈົ້າຮູ້ຈັກວ່າເຮົາເຕ້ຍກໍເຕ້ຍໄປລະວ່າ. ເອົາເລີຍ ຄາແປະ. ເອົ້າ ຖືວ່າບໍ່ແມ່ນຕໍ່ເຕີມສາມເທື່ອ ເອົາແມ່ ສາມເສົາເນາະລຸງ ແມ່ນບໍ່? ຕັ້ງເສົາດຽວ. ສາມເສົາແລ້ວກໍຕໍ່ເຕີມນີ້ ແລກໆ ໜຶ່ງເສົາ ສອງເສົາ ສາມເສົາ ນີ້ ສາມຄັ້ງ ສາມເສົາ. ຖ້າແມ່ນມີຕໍ່ໄປອີກກໍຈະມີອີກເສົາໜຶ່ງນີ້. ຕໍ່ໄປເລື້ອຍໆບໍ່ນີ້? ເສົາໜຶ່ງ. ຈົນອ້ອມເຮືອນພຸ້ນບໍ່ ບໍ່ວ່າແມ່ນ. ສົມມຸດອັນນັ້ນ. ບໍ່ ສົມມຸດບໍ່? ຄິດວ່າຕໍ່ຈົນອ້ອມເຮືອນພຸ້ນເນາະ. ຕໍ່ເທື່ອລະໜ້ອຍ ເທື່ອລະໜ້ອຍເຮີ້ຍ. ຖືວ່າສູງເຕີບເນາະ. ເອົາພຽງນີ້ໆ ລົງ ລົງ. ຈະຄືສູງກວ່າທາງນັ້ນເນາະ. ສູງກວ່າຕົວນັ້ນແຫຼະ. ສູງກວ່າໄມ້ຮະ? ສູງກວ່າດ້ານ ສູງກວ່າໄມ້ຕົວນັ້ນບໍ່? ແມ່ນ. ໂອ້ຍ ດີບໍ່ດີ ເຈົ້າຫ້າມນັບຢູ່ດອກເວີຍ. ເອົາກວມຫ້ອງນ້ຳຈັກໜ້ອຍບໍ່? ແມ່ນ ເອົາເລີຍຫ້ອງນ້ຳມາພີ້. ເລີຍອອກມາປະມານສັກ 50 ເຊັນນີ້ແຫຼະ. ຄິດວ່າພຽງຫຼັງຕົວນີ້ບໍ່ແມ່ນເນາະ? ພຽງຫຼັງຫ້ອງນ້ຳ ແລ້ວມຸງໃສ່ຫຼັງຫ້ອງນ້ຳເລີຍ. ແຕ່ກໍເລີຍຫ້ອງນ້ຳມາຈັກໜ້ອຍ. ແມ່ນ ແຕ່ວ່າເລີຍຫ້ອງນ້ຳມາພີ້ຈັກ 50 ເຊັນ. ມຸງນີ້ຮອດໃສ? ຮອດສົ້ນຫ້ອງນ້ຳສຸດທ້າຍບໍ່ ຫຼືວ່າ ບໍ່ ຮອດແຕ່ຂາວຕົວນີ້? ຮອດ 3 ແມັດ 3 ແມັດຕົກໃສ ເອົາຕົກຫັ້ນເລີຍ. ອໍ ແລ້ວກໍໃຫ້ທາງລຸງແກ້ວເອົາເລີຍໆມາພີ້ຈັກ 10 ເຊັນ. ເຮັດຄອນອັນນີ້ເນາະ. ແມ່ນ ໃຫ້ມັນເຮັດຄອນ. ຄອນໂຕນນຳ. ເຮັດແບບດຽວກັບຫຼັງໃຫຍ່ແຫຼະເນາະ ເອົາໂຕນລົງມາປະມານ 10 ຫຼື 20 ເຊັນເນາະ. ກະລະແມັດຊື່ເຊົ້ານີ້ເພແລ້ວ. ວ່ານີ້ບໍ່ສັ່ງ ຊື້ຂອງຫວຽດ. ເອົາ ກໍຊື່ເຊົ້ານີ້ແຫຼະກັບລຸງເວີຍ. ແຕກ ນີ້ກັບບໍ່ເນາະ. ສຸກບໍ່ຊົງໃສ່ຄຸກກ້ວຍບໍ່? ໂອ້ ນັກບໍ່ທັນຍັງສຸກລິບຄຸກກ້ວຍຢູ່. ແມງວັນຕອດໝາ. ໂອ້ ວ່າດີແມ່. ໂອ້ ແມງວັນຕອດໝາເມື່ອກີ້ນີ້ ເຊັກແງກໂລດ. ເອົາລົງ ເອົາລົງ ເອົາລົງໄປ. ງາມຂຶ້ນອີກ. ເອົາດີໆເດ້ ຢ່າເຮັດຄອນເທັນເດ້ ເນາະ. ເມື່ອກີ້ນີ້ຄອນເທັນນະບໍ່ ເມື່ອກີ້ນະ? ພໍແລ້ວບໍ່ ເມື່ອກີ້ນະ ຄອນເທັນນະ? ຄອນເທັນນະແປະ ໂອ້ ແປະສັ່ງຄອນເທັນວ່າ. ຄອນເທັນຊື່ໆ ເມື່ອກີ້. ຄອນເທັນຊື່ ໆ ຄອນເທັນຫຼາຍເທື່ອ ຂ້ອຍເອົານຳໄດ້ປະຈຳ ຍາມຈຸກຢາກໄດ້ ຈຸກເອົາກ້ວຍ. ໄມ່ໄດ້ເອົາລົງບໍ່ຫະ? ລົງ. ຂ້ອຍວ່າຢາກກິນຈະບັງແອວລາວໆ ແນງເຮັດໃສ່ຂ້ອຍເນາະ. ໄປ ບາດລົດນີ້ແມ່ນ ໄປ ໄປປະສົມປູນຜູ້ແປະ. ຈົມຍາກເລີຍ. ຂຸດລົງອີກເນາະພໍ່ເນາະ. ເສົາອັນນີ້ໂພດ ຍາວໂພດ ປະມານຈັກ 10 ເຊັນກໍໄດ້ ຖືວ່າລົງ ສູງບໍ່ປານໃດ 10 ຮະ 10 ເຊັນ ຫຼື 20 ເຊັນເນາະ 10 ປາຍ 10 ປາຍເຊັນ ປະມານ 10 ນີ້ແຫຼະ ສູງກໍໄດ້. ຊິຄ່ອຍຍືດທຸກເອີຍ ສູງແທ້ນະ. ໂອ້ ໂອ້ ສາຍທອງເຮັດລະ 10 ເຊັນ 10 ເຊັນ ບໍ່ແມ່ນເປັນແມັດ. ໄປຊະພີ່ນ້ອງ ໂອເຄ ສຳລັບຄລິບນີ້ເນາະ ຂໍຕົວໄປກ່ອນພີ່ນ້ອງ ຈັ່ງໃດກໍຝາກເປັນກຳລັງໃຈຄືເກົ່າເນາະ ກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈນ້ອງຫຼ້າເນາະ ຖ່າຍຄລິບຕໍ່ໆໄປພີ່ນ້ອງ. ໄປ ສຳລັບຄລິບນີ້ຂໍກ່າວຄຳວ່າພີ່ນ້ອງເນາະ ໂດຍ ສະບາຍດີ.